ມາທຸກຄົນ ສະບາຍດີຕອນເຊົ້າເນາະ. ມື້ນີ້ກະເຫັນຂໍ້ຄວາມເຂົ້າມາເນາະ ລູກຄ້າສັ່ງແບັດເຕີຣີ ແບັດເຕີລຽນເນາະ ແບັດເຕີລຽນຕັດຜົມແບບນີ້ເນາະ ແບບກ່ອງແບບນີ້ເດີ. ເປັນແບັດເຕີລຽນ ເຂົາເອີ້ນວ່າແບັດເຕີລຽນຕັດຜົມເນາະ ກໍຄືບ້ານເຮົາຈະເອີ້ນຕົບເລີຕັດຜົມນັ້ນແຫຼະ. ໂຕນີ້ຕື່ນເຊົ້າມາເນາະ ເຫັນຂໍ້ຄວາມເຂົ້າມາວ່າລູກຄ້າຢາກສັ່ງຊື້ເນາະ. ໄປສັ່ງຊື້ ຝາກໂອນເງິນຮຽບຮ້ອຍ ໂອນເງິນແຕ່ເຊົ້າ ເຮົາກະຊິມາແພັກເຄື່ອງສົ່ງໃຫ້ກັບລູກຄ້າເນາະ. ສົ່ງກັບລູກຄ້າໃຫ້ທັນມື້ນີ້ເພິ່ນວ່າ ໂອນເງິນຮຽບຮ້ອຍ ແຈ້ງເບີໂທ ແຈ້ງຫຍັງ ແຈ້ງບົກແຈ້ງບິນເນາະ. ກະຊິມາເບິ່ງ ມາເຊັກເບິ່ງເຄື່ອງວ່າມັນໂອເຄບໍ່ ຫຼືວ່າຈັ່ງໃດເນາະ. ນີ້ເນາະ ແກະສົບອອກມາ ມັນກະຢູ່ໃນສົບແບບນີ້ ກ່ອງສີຂາວແບບນີ້ເດີ ເປັນກ່ອງສີຂາວແບບນີ້. ຮ້ານອື່ນເຂົາຂາຍເທົ່າໃດເຮົາບໍ່ຮູ້ເນາະ ຮ້ານເຮົາຂາຍຖືກທີ່ສຸດ. ກໍຄືປັດຈຸບັນນີ້ມີສອງຊ່ອງທາງໃນການສັ່ງຊື້ເນາະ ຈາກຮ້ານເຮົາ ຊື່ເພຈວ່າສະຫວັນເຟີດ ແລ້ວກະຢູ່ໃນແອັບ BCL1 ກະຮ້ານສະຫວັນເຟີດ. ຜູ້ໃດຮູ້ວິທີສັ່ງກະໄປກົດສັ່ງໄດ້ເລີຍເດີ. ລາຄາສ່ຳກັນເນາະ ລາຄາຂາຍຢູ່ເພຈກັບຢູ່ແອັບທະນາຄານ ລາຄາຂາຍສ່ຳກັນເດີພີ່ນ້ອງເອີຍ. ຜູ້ໃດສົນໃຈທ່ານໃດກະໄປສັ່ງໄດ້ ເປັນແບບນີ້ເນາະ. ໂຕນີ້ກະເປັນກ່ອງໃສ່ ໂຕນີ້ກະເປັນດອກເຕີ ເປັນຕົງເດີ ເປັນຕົງເດີຕັດຜົມເນາະ. ສີດຳ ສີດຳແຂບເຫຼືອງ ເປັນກາພະພຸດທະຮູບເດີ. ສາຍເຂົ້າວັດຟັງທຳເນາະ ສາຍເຂົ້າວັດຟັງທຳ. ລາຍນີ້ຖືວ່າສວຍງາມເນາະ ລາຍສວຍງາມ. ດ້າມຈັບກໍຈະເປັນແບບນີ້ເລີຍ ສວຍງາມ ສວຍງາມ. ມາແພັກໃຫ້ລູກຄ້າທາງໃດລະເນາະ ບັດນີ້ເນາະ ເຊັກເບິ່ງກ່ອນ. ອໍ ລູກຄ້າໂພນທອງ ແຂວງຈຳປາສັກເນາະ ລູກຄ້າໂພນທອງ ແຂວງຈຳປາສັກ. ເຮົາກໍຊິມາລອງໃຫ້ເບິ່ງເນາະ. ອັນນີ້ຈະເປັນກ່ອງ ໃນກ່ອງຈະມີຫຍັງແດ່? ມີນີ້ເນາະ ສາມຢ່າງເດີ ສາມຢ່າງ ສາມຢ່າງພໍ່ແມ່ພີ່ນ້ອງ. ອັນນີ້ຈະເປັນຫົວປັບຂະໜາດເນາະ ຈະມີຢູ່ສີ່ຫົວ ແລ້ວກະໂຕນີ້ຈະເປັນນ້ຳຢາ ນ້ຳຢາລ້າງແຂ້ວ ລ້າງແຂ້ວຟັນເຟືອງຂອງຕົງເດີນະ. ແລ້ວກະໂຕນີ້ຈະເປັນສາຍສາກ ເຮົາແຖມສາຍສາກພ້ອມ. ໃນກ່ອງຈະມີສາມຢ່າງ ສາມຢ່າງພ້ອມກັບນີ້ເນາະ. ໃນກ່ອງຈະມີແບບນີ້ເລີຍ. ດຽວເຮົາມາລອງແລ້ວກະແພັກສົ່ງລູກຄ້າເລີຍເນາະ. ໂຕນີ້ສາກໄວ້ແຕ່ດົນແລ້ວເນາະ ບໍ່ຮູ້ວ່າໄຟມັນຍັງຫຼືບໍ່. ຊິມາເປີດໃຫ້ເບິ່ງ. ໂອ້ ໄດ້ເນາະ ສີຟ້າໄດ້ເນາະ. ກົດນີ້ ປຸ່ມກົດຢູ່ນີ້ ປິດໄຟຈະບໍ່ຂຶ້ນເນາະ. ເວລາເຮົາເປີດປຶບ ໄຟສີຟ້ານີ້ຖືວ່າໃຊ້ງານໄດ້ ເຮົາຕັດໄດ້ເລີຍ ຕັດຜົມຕັດຫຍັງ ຕັດຜົມໄດ້ເລີຍເນາະ. ໄຟສີຟ້ານີ້ເດີ. ແຕ່ແບັດເຕີຣີ ລຸ້ນນີ້ເກັບແບັດເຕີຣີ ສາກເທື່ອໜຶ່ງນີ້ກຸ້ມດົນ ໃຊ້ງານໄດ້ດົນເນາະ. ຖືວ່າໂອເຄ ເຊັກເຄື່ອງຄົບແລ້ວ ດຽວເຮົາມາແພັກສົ່ງລູກຄ້າເລີຍ. ກ່ອນອື່ນໝົດເຮົາກະໃສ່ແຖມເນາະ ບໍ່ແມ່ນຂອງແຖມ ອັນນີ້ມາຕາມກ່ອງເລີຍເດີ ມາໃນກ່ອງເລີຍ. ໃສ່ໃຫ້ກັບລູກຄ້າ ສອງມານ້ຳຢາ ໃສ່ກັບລູກຄ້າ ສາມມາສາຍສາກເຮົາໃສ່ເຂົ້າໄປ. ໂຕນີ້ຈະເປັນຄູ່ມື ເປັນຄູ່ມືເປັນພາສາອັງກິດເດີ. ຜູ້ໃດອ່ານພາສາອັງກິດໄດ້ກະຖືວ່າອ່ານໄດ້ ອ່ານໄດ້ແລ້ວກະນຳໃຊ້ໄດ້ເນາະ. ເປັນພາສາອັງກິດ ແຖມເຂົ້າໄປໃນກ່ອງປຶບ ຕົງເດີ ຕົງເດີໜຶ່ງອັນ ຮຽບຮ້ອຍ ສົ່ງເຂົ້າປຶບ ນີ້ເນາະ ໃນກ່ອງນີ້ ນີ້ຈະເປັນກັບ ຈະເປັນກັບ ເຮົາກະສອບໃສ່ເລີຍ ສົ່ງເນາະ ສົ່ງລູກຄ້າທາງໂພນທອງເນາະ ແຂວງຈຳປາສັກ. ເພິ່ນສົ່ງມາຕັ້ງແຕ່ເຊົ້າໆພຸ້ນເນາະ ເຂົ້າໃນເຟສ ເຫັນເພິ່ນສົ່ງມາ ໂອ້ ຢາກໄດ້ແບັດເຕີລຽນ. ບ່າວຍານລະຄິດວ່າແບັດສຳຮອງໂຄເວີ ຄິດວ່າໂຕແບັດສຳຮອງເຮົາຂາຍກັນເນາະ ແບັດເຕີລຽນ ແບັດເຕີລຽນມາຄິດເບິ່ງ ໂອ້ ກະຄືແບັດເຕີຣີ ແບັດເຕີລຽນຕັດຜົມ. ສະກອດຕິດກະບໍ່ຍາກ ໄປຖິ້ມໃສ່ຫາສະກອດຕິດກະບໍ່ເຫັນ ໂອ້ຍ ລືມກຽມໄວ້. ດຽວຖ້າຈັກຄາວໜຶ່ງເນາະ ບ່າວຍາເອົາສະກອດມາຕິດກ່ອນ. ມາແລ້ວເນາະ ຫາສະກອດລືມກຽມໄວ້ເນາະ. ລືມກຽມໄວ້ຕອນຖ່າຍຄລິບ ດຽວໄປຫາສະກອດມາຕິດໃຫ້ເຂົາ ຕິດແກັສຕິດຫຍັງໃຫ້ລູກຄ້າ. ແກັສກະກຽມພ້ອມຮຽບຮ້ອຍເນາະ ມີແກັສເປົ່າຕົວເກົ່າທີ່ຍາແພັກເຄື່ອງຊຸດກ່ອນເນາະ ບໍ່ໄດ້ຕິດແກັສຫຍັງຫຼາຍ ກະໃສ່ກ່ອງຮຽບຮ້ອຍ. ລາຄາດຽວຊິບອກທ້າຍຄລິບເດີ. ໂອ້ຍ ສະກອດກະໝົດແລ້ວເນາະ ສະກອດກະໝົດແລ້ວ. ລູກຄ້າມາແຕ່ເຊົ້າເນາະ ມື້ນີ້ເນາະ ໂອນຮຽບຮ້ອຍ. ກະມີປາຍທາງຢູ່ເນາະ ລູກຄ້າໃດທີ່ວ່າບໍ່ມີບັນຊີແທ້ໆເນາະ ບໍ່ມີບັນຊີແທ້ໆເດີ ລູກຄ້າທ່ານໃດທີ່ວ່າບໍ່ມີບັນຊີແທ້ໆ ກະເຮົາມີປາຍທາງ ປາຍທາງຝາກໃຫ້ໄດ້ຢູ່ ແຕ່ແນະນຳໃຫ້ລູກຄ້າໂອນເດ້ເນາະ ເພາະວ່າມັນກະມີຫຼາຍເນາະ ຫຼາຍຄົນເຂົ້າມາສັ່ງ ສັ່ງເກັບປາຍທາງອີ່ຫຍັງຫັ້ນນະ. ຄືຕອນນີ້ບ່າວຍາກະຮັບຕັ້ງແຕ່ຂົນສົ່ງອະນຸສິດ ສາຂາສະເພາະອະນຸສິດເນາະ ບ່າວຍາມີແອັດຕິດຕາມເນາະ ແລ້ວກະມີບັນຊີທີ່ວ່າຜູກກັບແອັບ ທາງແອັບເພິ່ນເນາະ ມັນກະໃຊ້ເວລາຄ່ອນຂ້າງດົນເຕີບເນາະ ເພື່ອເຮົາຊິໄດ້ເງິນເນາະ ໃນການເກັບປາຍທາງປະມານ 3-4 ວັນພຸ້ນແຫຼະເນາະ ເພື່ອເຮົາຈະໄດ້ ເຮົາຈະແພັກໃຫ້ງາມໆເລີຍເນາະ ຕິດສະກອດອອກເບິດເລີຍ ກັນເນາະ. ເຮົາບໍ່ຮູ້ວ່າຢູ່ໃນຂົນສົ່ງເຂົ້າໄປແລ້ວ ເພິ່ນຊິສົ່ງແບບໃດ ຫຼືວ່າມັນຖືກນ້ຳຖືກໃນ ມັນກະບໍ່ປຽກເນາະ ສິນຄ້າ ຄັດຮຽບຮ້ອຍເລີຍເດີ ຕິດສະກອດໃຫ້ແບບນີ້ເລີຍ ບໍ່ຢ້ານເປືອງສະກອດເນາະ ຕິດໃຫ້ເຕັມທີ່ ເປັນແບບນີ້. ກະມີຫຼາຍເນາະ ລູກຄ້າທາງຈຳປາສັກເນາະ ລູກຄ້າທາງຈຳປາສັກກະມີຫຼາຍເດ້ ມາສັ່ງເຄື່ອງຫຼາຍຢູ່ໄດ໋ເນາະ. ຫຼັງຈາກນັ້ນກະຊິເອົາເຂົ້າກ່ອງແກັສເດີ. ຮຽບຮ້ອຍເນາະ ເປັນແບບນີ້ ເອົາເຂົ້າກ່ອງກະຊິເປັນແບບນີ້. ກະຖາມວ່າໄດ້ຂາຍບໍ່ ກະຂາຍໄປເລື້ອຍໆເນາະ ພໍໄດ້ເງິນຄ່າຫ້ອງ ເຊົ່າຫ້ອງຢູ່ເນາະ ທີ່ວ່າເຊົ່າຫ້ອງຢູ່ ນຳຂາຍເຄື່ອງໄປນຳເນາະ ຫາເງິນຄ່າຫ້ອງ. ໂອ້ຍ ສະກອດກະພໍດີໝົດ ພໍດີໝົດ ໂອ້ ພໍດີໝົດເລີຍສະກອດກະ. ໂອ້ຍ ມື້ນີ້ເປັນຫຍັງບໍ່ຮູ້ເນາະ ມື້ນີ້ເນາະ. ໂອ້ຍ ເມື່ອກີ້ຫາສະກອດບໍ່ເຫັນ ຕິດຍັງບໍ່ແລ້ວຊ້ຳ. ຖ້າແປັບໜຶ່ງ ຈັກຄາວໜຶ່ງເດີ ດຽວເອົາສະກອດມາ ພະຍາຕຽມໄວ້ຫຼາຍ. ມາແລ້ວເນາະ ສະກອດໄດ້ມາແລ້ວ. ອັນນີ້ກະຊື້ມາຂາຍເນາະ ຊື້ມາຂາຍ ມີຂາຍຄືກັນເດີສະກອດ. ໃສ່ໄມກ່ອນເນາະ ຫ້ອງຢູ່ແຄມທາງ ຖ້າບໍ່ໃສ່ໄມແລ້ວມັນຈະບໍ່ຕັດສຽງ ມັນຈະບໍ່ໄດ້ຍິນຊັດເຈນ. ອັນນີ້ເນາະ ບັນຫາທີ່ວ່າຢູ່ໃກ້ທາງ ຫຼາຍຄົນກະຊິຄືບໍ່ມັກ ແຕ່ວ່າຈຳເປັນເນາະ ເຊົ່າມັນລາຄາຖືກແດ່. ມາແພັກໃຫ້ເພິ່ນລວດເລັວເນາະ ກະເຂົ້າໃຈເນາະ ເຂົ້າໃຈລູກຄ້າເນາະ ຫຼາຍຄົນສັ່ງກະຢາກໄດ້ມື້ນີ້ ຕອນນີ້ເລີຍ ດຽວນີ້ເລີຍໄດ໋ ເອົາໄປໂອນເງິນ. ກະຍັງບໍ່ໄດ້ ກະຍັງບໍ່ເຮັດໄລຟ໌ສົດໄລຟ໌ຫຍັງຂາຍເນາະ ປັດຈຸບັນນີ້ເນາະ ກະຄືເຮົາຂາຍໃນເພຈ ແລ້ວກະຂາຍໃນແອັບເນາະ ແອັບ BC1 ເນາະ. ວ່າໂອເຄເນາະ ສຳເລັດແລ້ວ. ເຮົາມາແພັກ ຫໍ່ຖົງຢາງດຳ ນີ້ ແພັກຖົງຢາງດຳອີກຊັ້ນໜຶ່ງ. ເລື່ອງຢາງໃຫຍ່ເຮົາກໍຕັດເຄິ່ງ. ອັນນີ້ກໍໃຊ້ໃຫ້ເປັນປະໂຫຍດເນາະ ບໍ່ໄດ້ຖິ້ມເນາະ. ເອົາ ເປັນຖົງດຳໃຫຍ່ ເວລາເຮົາສັ່ງເຄື່ອງສັ່ງຫຍັງມາແລ້ວມັນຫຼາຍອັນ ເຮົາເອົາມາແພັກເຄື່ອງສົ່ງໃຫ້ລູກຄ້າ. ແພັກສົ່ງເລື້ອຍໆເນາະ ແພັກສົ່ງເລື້ອຍໆເດີ. ອັນນີ້ແຫຼະພໍ່ຄ້າຫ້ອງເຊົ່າເນາະ ຫາເງິນເສຍຄ່າຫ້ອງ ຂາຍເຄື່ອງຂາຍຂອງໄປນຳ ກໍເຮັດວຽກປະຈຳໄປນຳເນາະ. ມີວຽກ ເຮັດເຄື່ອງແພັກຂອງແລ້ວກໍເຮັດວຽກປະຈຳນຳ. ເປີດແຕ່ເຊົ້າໆເລີຍເນາະ ແມ່ນເນາະ ເປີດເບິ່ງເພຈ ເຮັດເດີເຂົ້າມາ ມີເວລາແດ່ເນາະ ມື້ນີ້ມີເວລາ ກ່ອນອອກໄປວຽກໄປງານກະແພັກເຄື່ອງ. ນີ້ເຮົາຈະຫໍ່ຖົງຢາງດຳແບບນີ້ເດີ ອີກຊັ້ນໜຶ່ງ ເພື່ອວ່າກັນຝົນຕົກ ຝົນຕົກຮຳເນາະ ຝົນຕົກຮຳ. ກະເຄີຍເນາະ ຂາຍເຄື່ອງ ຂາຍສິນຄ້າເນາະ ກະຊິມາເລົ່າໃຫ້ທຸກຄົນຟັງ. ເອົາປະເດັນກໍລະນີເກັບປາຍທາງເນາະ ເກັບປາຍທາງ ລູກຄ້າຮູ້ວ່າເປັນຫຍັງເນາະ ສັ່ງແລ້ວບໍ່ໄປເອົາເຄື່ອງເນາະ ຮູ້ວ່າເຮົາເປັນຫຍັງ ແຊັດມາ ນີ້ແຫຼະ ບ່າວຍາຈຶ່ງບໍ່ຢາກເກັບປາຍທາງປານໃດເນາະ ເພາະວ່າຫຼາຍຄົນກະເຂົ້າໃຈເນາະວ່າບໍ່ຢາກໂອນກ່ອນ ຢາກບໍ່ໄດ້ເຄື່ອງໂນ່ນນີ້ນັ້ນ ແຕ່ວ່າຄັນວ່າເກັບແລ້ວໄປເອົາ ບໍ່ວ່າຫຍັງດອກເນາະ ເພາະວ່າເວລາເຄື່ອງຕີກັບມາແລ້ວ ແຕ່ວ່າມັນຟຣີ ເຮົາບໍ່ມີບັນຫາດອກເນາະ ແຕ່ວ່າມັນຕ້ອງໄດ້ເສຍຄ່າຂົນສົ່ງອີກເດ້ ຄ່າທຳນຽມເພິ່ນນັ້ນລະ ຄືທາງຮ້ານເຮົາຕ້ອງໄດ້ເສຍເນາະ ເວລາເຄື່ອງຕີກັບປາຍທາງ. ກະມີບາງລູກຄ້າເນາະ ສັ່ງແລ້ວບໍ່ໄປເອົາເຄື່ອງ ຝາກເຄື່ອງສອງລອບກະຍັງມີເນາະ ເພາະວ່າຢາກໃຫ້ລູກຄ້າໄດ້ເຄື່ອງ ຢ່າງວ່າລູກຄ້າສັ່ງແລ້ວ ສັ່ງຂໍປາຍທາງອີກວ່າຊັ້ນ ຂໍຮັບຜິດຊອບເບິດວ່າຊັ້ນ ເຮົາກະເຄີຍຝາກເນາະ ສອງເທື່ອຍັງບໍ່ໄປເອົາກະມີເນາະ ແຕ່ວ່າກະເປັນບົດຮຽນແຫຼະ ເປັນບົດຮຽນເນາະ. ບາດນີ້ກະຊິບໍ່ກ້າຝາກເດີ ເທື່ອທີສອງ ຕ້ອງໂອນເງິນ ໂອນເງິນຮັບຜິດຊອບເຄື່ອງ ແລ້ວກະໂອນເງິນຈ່າຍຄ່າເຄື່ອງຈຶ່ງຝາກເດີ ເພາະວ່າເຄີຍມີເນາະ ສັ່ງໃນແອັບ BCA1 ຄືກັນເນາະ ເຫັນລູກຄ້າສັ່ງ ສັ່ງແລ້ວກະບໍ່ໄປເອົາເຄື່ອງ ວ່າເອົາບິນ ບໍ່ຮູ້ວ່າບ່ອນເອົາບິນເອົາຫຍັງວ່າຊັ້ນ ເຂົາສັ່ງເຂົາບໍ່ເປັນນະ ເພິ່ນເຂົາຈະຕິດຕໍ່ມາ ເຂົາກໍຖ້າເຮົາຕິດຕໍ່ໄປເນາະ ກະບໍ່ມີເວລາເນາະ ເຮັດວຽກ ບ້ານເຮັດວຽກໄປນຳ ເຮັດວຽກໄປນຳ ຂາຍເຄື່ອງໄປນຳ ເຮົາກໍບໍ່ມີເວລາຊິວ່າໄປນຳອໍເດີ ທຸກອໍເດີເນາະ. ສ່ວນຫຼາຍນີ້ ຖ້າວ່າສັ່ງໃນແອັບ BCA1 ນະ ເຮົາຈະສົ່ງບິນຜ່ານແອັບເລີຍເນາະ ຈະສົ່ງຂໍ້ຄວາມ ຂໍ້ຄວາມໃຫ້ເພິ່ນເລີຍ ຜ່ານແອັບປຶບມັນຈະສົ່ງປັບເລີຍ ກໍຄື ຄືປາຍທາງກໍເຮົາຈະຮັບແຕ່ອະນຸສິດເນາະ ຂົນສົ່ງອື່ນເຮົາບໍ່ຮັບ. ຄືຮຸ່ງອະລຸນ ຖ້າວ່າເຮົາຮັບ ມັນບວກຄ່າ ເຂົາເອີ້ນວ່າຄ່າອີ່ຫຍັງ ຄ່າເຄື່ອງ ຄ່າຫຍັງນີ້ເພີ່ມຂຶ້ນອີກແຫຼະ. ແຕ່ວ່າລູກຄ້າບາງຄົນກໍວ່າ ໂອເຄ ຮັບໄດ້ ເຮົາກໍຈັ່ງຝາກໃຫ້ໄດ້ ແຊັດກັນ ໂອເຄ ໂອ້ ຂ້ອຍຮັບໄດ້ ເພີ່ມຂຶ້ນຈັກເປີເຊັນ ຈັກກີ່ເປີເຊັນ ຂ້ອຍຮັບໄດ້ ເຮົາກໍຝາກໃຫ້ ກໍສຳເລັດເນາະ ສຳເລັດ ສຳເລັດເສັດສິ້ນ. ຕົວນີ້ເຄື່ອງລູກຄ້າເນາະ ເຄື່ອງລູກຄ້າທາງຈຳປາສັກ ເມືອງໂພນທອງ ກໍຊິໄປຝາກໃຫ້ເລີຍ ແພັກແລ້ວຝາກໃຫ້ເລີຍ. ກໍຄືບ່າວຍາບອກເນາະ ວ່າຊິມາແຈ້ງລາຄາ ກໍຄືສິນຄ້າທີ່ເຮົາເອົາໃຫ້ເບິ່ງທຳອິດຮຽບຮ້ອຍແລ້ວເນາະ ວ່າສິນຄ້າເປັນແບບໃດ ກໍຄືບ່າວຍາຈະເອົາມາໃຫ້ເບິ່ງເດີ ລາຄາ 99,000 ກີບຕໍ່ອັນ ສ້າງໄດ້ ປາຍທາງກໍມີເນາະ ຂົນສົ່ງອະນຸສິດ ອຸດໜູນຊ່ວຍພໍ່ຄ້າແດ່ເດີ ຫາເງິນຄ່າຫ້ອງເຊົ່າ ຂໍຂອບໃຈ.